ສະບາຍດີ ສະບາຍດີ FC ທຸກຄົນ. ມື້ນີ້ວັນທີ 1 ເດືອນ 8 ເລີ່ມເປີດຫ້ອງສອນການເພາະພັນລ້ຽງຕໍ່ດ້ານ. ອ້າຍນ້ອງຜູ້ໃດທີ່ວ່າຕ້ອງການຮຽນລ້ຽງຕໍ່ ກໍຊ່ວງນີ້ເຮົາເປີດຫ້ອງສອນແລ້ວເດີ. ຜູ້ໃດຢາກມາຮຽນ ມີລູກມີຫຼານ ມີຊ່ອງມາຮຽນກໍມາຮຽນໄດ້ເນາະ. ການສອນຂອງຂ້າພະເຈົ້າແມ່ນຈະໄດ້ສອນທິດສະດີກ່ອນ, ທິດສະດີປະມານມື້ໜຶ່ງຫາສອງມື້. ຫຼັງຈາກທີ່ວ່າຈົບທິດສະດີແລ້ວ ຈະຮອດຂັ້ນຕອນທີ່ວ່າປະຕິບັດຕົວຈິງ. ປະຕິບັດຕົວຈິງແມ່ນຈະຢູ່ໃນຊ່ວງເດືອນ 9 ຫາເດືອນ 10, ເດືອນ 9 ຫາເດືອນ 10. ການຮຽນທິດສະດີນີ້ກໍ ຊ່ວງການເຮັດໂກນບໍ ການຈຳສິນແມ່ໃຫ້ລອດຈາກລະດູໜາວເນາະ ມັນກໍບໍ່ຍາກ, ແຕ່ວ່າມັນຈະມາຍາກສັບສົນບ່ອນທີ່ວ່າການໃຊ້ນ້ຳຢານີ້, ອັດຕາສ່ວນການໃຫ້ອາຫານການກິນ ການໃຊ້ນ້ຳຢານີ້ນະ. ຖ້າວ່າເຮົາໃຊ້ນ້ຳຢາບໍ່ຖືກ ເຮັດໃຫ້ຕໍ່ຕາຍໄດ້ ຫຼືວ່າຕໍ່ບໍ່ສ້າງຮັງກໍມີນະ. ແລ້ວນ້ຳຢາໂຕນີ້ມັນກໍມີຫຼາຍແນວອີກນະ. ມີໂຕນ້ຳຢາຕັ້ງເຊື້ອ, ນ້ຳຢາເລັ່ງໄຂ່, ນ້ຳຢາແກ້ພະຍາດໂລກຕ່າງໆເນາະ ຢູ່ໃນນີ້ເລີຍ, ແກ້ໂລກຕ່າງໆ. ຖືວ່ານ້ຳຢານີ້ມັນກໍມີຫຼັກສູດຂອງມັນອີກ. ນ້ຳຢາໂຕໜຶ່ງມັນມີຫຼັກສູດໂຕໜຶ່ງ, ນ້ຳຢາໂຕໜຶ່ງມີຫຼັກສູດໂຕໜຶ່ງນະ. ແລ້ວເຮົາຕ້ອງຮຽນຮູ້ຈຳໃຫ້ໄດ້ເນາະ ເວລາທີ່ວ່າເຮົາເກືອ ຫຼືວ່າແກ້ໄຂດູແລຕໍ່ ໃຊ້ໃຫ້ມັນຖືກຕ້ອງຈຶ່ງບໍ່ຕາຍເນາະ. ການຮຽນນີ້ກໍ ຮຽນມັນບໍ່ດົນ ແຕ່ວ່າຈະໄດ້ໃຊ້ເວລາການຮຽນນີ້ໄປຕາມຊ່ວງໄລຍະຂອງໂຕຕໍ່ຫັ້ນ. ປະມານປີໜຶ່ງມັນຈຶ່ງຄົບຂັ້ນຕອນ ແລ້ວເຮົາຈະໄດ້ລໍຖ້າເວລາຂອງມັນເນາະ ແບບວ່າເດືອນນີ້ແມ່ນມີຂັ້ນຕອນໂຕນີ້ ເຮົາຈະໄດ້ຮຽນຂັ້ນຕອນໂຕນີ້. ຫຼັງຈາກທີ່ວ່າກາຍເດືອນນີ້ໄປ ເດືອນໜ້າມາ ມັນຮອດຂັ້ນຕອນໂຕທີສອງ ເຮົາກໍຮຽນໂຕທີສອງເນາະ. ແມ່ນໄລ່ເລີຍ ແມ່ນປະມານປີໜຶ່ງມັນຈຶ່ງຄົບຫຼັກສູດຂອງການຮຽນຕໍ່ນີ້ເນາະ. ແລ້ວທິດສະດີນີ້ກໍບໍ່ຫຼາຍປານໃດນະ ປະມານ 10 ປາຍໜ້ານີ້ເນາະ 10 ປາຍໜ້າຖືວ່າແລ້ວເລີຍ. ແຕ່ວ່າຈະມາຄ້າງຄາ ຫຼືວ່າເຂົ້າໃຈຍາກບ່ອນທີ່ວ່າການນຳໃຊ້ນ້ຳຢາ ຫຼືວ່າການປຸງແຕ່ງນ້ຳຢາໂຕນີ້. ໂຕນີ້ແມ່ນ ດຽວນີ້ມີນ້ຳຢາມາແມ່ນຢູ່ທີ່ສີ່ຫ້າເນາະ ສີ່ຫ້າຊະນິດນ້ຳຢາເນາະ ນ້ຳຢາທີ່ວ່າບົວຕໍ່ນີ້. ໂອເຄ ອ້າຍນ້ອງຜູ້ທີ່ວ່າຖາມວ່າຈະມາຮຽນນີ້ແມ່ນ ຊ່ວງນີ້ແມ່ນເປີດສອນແລ້ວເດີ ເປີດຫ້ອງສອນແລ້ວ. ຜູ້ໃດຢາກມາຮຽນເປັນມືອາຊີບ ສ້າງທຸລະກິດຄອບຄົວ ກໍມາຮຽນນຳຂ້າພະເຈົ້າໄດ້ເນາະ. ຫຼັກສູດຂອງຂ້າພະເຈົ້າແມ່ນຮຽນຈົນກວ່າໄດ້ມັນຈຶ່ງແລ້ວ. ໂອເຄ ກໍມື້ນີ້ກໍມາແຈ້ງໃຫ້ອ້າຍໆນ້ອງໆ ຜູ້ທີ່ວ່າມີຄວາມຕ້ອງການ ຫຼືວ່າສົນໃຈຮຽນຕໍ່ນີ້ກໍມາຮຽນໄດ້ນະ. ຊ່ວງນີ້ກໍວ່າງແລ້ວ ກາຍຊ່ວງນີ້ໄປໄດ້ແມ່ນອາດຈະເກັບກູ້ຕໍ່ໄດ້ ບໍ່ຄ່ອຍມີເວລາມາສອນ. ຜູ້ໃດທີ່ວ່າມາຮຽນກໍຍາດເວລາມາຊ່ວງເດືອນ 8 ນີ້. ໂອເຄ ກໍຂອບໃຈທຸກຄົນ.